ສະບາຍດີເນາະພີ່ນ້ອງເຮົາ ຢູ່ຄາບເຈົ້າຊ່າງຊາຍເນາະ. ຄລິບນີ້ຊ່າງຊາຍມາບ້ານທີ່ພີ່ນ້ອງເຮົາໄດ້ເອົາລົດໄຖໄປດັດແປງນຳຊ່າງຊາຍເນາະ ກໍມາເບິ່ງມາກວດສະພາບໃຫ້ເພິ່ນເນາະ ກໍຊຸມແຊວກັນເລັກນ້ອຍ. ດຽວເຮົາໄປເບິ່ງລົດໄຖເພິ່ນນຳກັນ. ນີ້ກໍເປັນລົດໄຖເພິ່ນເນາະ ທີ່ວ່າເພິ່ນໄດ້ໃຫ້ຊ່າງຊາຍສ້າງໃຫ້ເນາະ. ໂຄງໄຖກໍໄດ້ປັບແກ້ໜ້ອຍໜຶ່ງເນາະ ໃນການໄຖເນາະ ປັບແກ້ໂຄງໄຖໜ້ອຍໜຶ່ງ ເພາະວ່າຄັນນີ້ຊ່າງຊາຍເຮັດເປັນໂຄງສະຫຍາມຄັນແລກເນາະ ທີ່ວ່າຊ່າງຊາຍກໍບໍ່ເຄີຍເຮັດ ເປັນຄັນແລກທີ່ວ່າໄດ້ເຮັດ ແລະມາໄຖແລ້ວມັນ ເຂົາຊິວ່າຈັ່ງໃດລະ ມັນບໍ່ໄດ້ເຊັນເຕີມັນເນາະ ລະຫວ່າງລະບົບໄຖກັບສູນຂອງລໍ້ເນາະ ວ່າເປັນຄັນແລກ ເຮົາໄປຈັບສູນຂອງອັນນ່າ ຂອງລົດໄຖສອງເກຍເຮົາມາໃສ່ເນາະ ແລ້ວມັນບໍ່ເຂົ້າກັນເນາະ ກໍເລີຍໄດ້ປັບຊົງປັບຫຍັງໃໝ່ ຊິປະມານນີ້. ນີ້ກໍໃບດັນ ເພິ່ນກໍຕັ້ງວົງກິນເບຍກັນຢູ່ຫັ້ນເນາະ ຕັ້ງວົງກິນເບຍກັນ ຊິມີສຽງເພງແຊວແດ່ເດີພີ່ນ້ອງເດີ ກະບໍ່ວ່າກັນເນາະ ເພາະວ່າເພິ່ນກິນເບຍເດ້. ຄັນນີ້ກໍເປັນໂຄງສະຫຍາມ ເປັນຄັນແລກເນາະ ທີ່ຊ່າງຊາຍສ້າງມາ. ນີ້ກໍເປັນສວນຂອງເພິ່ນ ສວນຂອງເພິ່ນກວ້າງອີ່ຫຼີ ສວນເພິ່ນ ເພິ່ນກໍລ້ຽງງົວເນາະ ມີງົວຢູ່ຫັ້ນອີກ ລ້ຽງງົວແດ່ ເຮັດນາແດ່ ນາຫັ້ນຢູ່ທາງພຸ້ນ ເຮັດນາຢູ່ທາງພຸ້ນ ແລ້ວກະປູກຕົ້ນມ່ວງໄວ້ຫຼາຍໆ. ນີ້ກໍເປັນ ຄັນຊິເວົ້າວ່າຖຽງນາເນາະ ພາສາລາວຖຽງນາເນາະ ຄັນພາສາໄທກະກະທ່ອມ ເປັນກະທ່ອມທີ່ໃຫຍ່ທີ່ສຸດ ເປັນກະທ່ອມທີ່ບັກໃຫຍ່ໆເລີຍ. ກົກມ່ວງບໍ່ຫຼາຍ ກົກໄຜ່ກໍຫຼາຍ ກົກໄຜ່ຫຼາຍເລີຍ. ນີ້ກໍເປັນນ້ຳສາງທີ່ເພິ່ນຂຸດໄວ້ ເພື່ອໃສ່ໃນຮົ້ວໃນສວນເພິ່ນນີ້ລະ. ດຽວເຮົາໄປເບິ່ງງົວບໍ ພີ່ນ້ອງ ເບິ່ງງົວບໍ? ງົວເພິ່ນຫຼາຍໂຕເນາະ ມີງົວນ້ອຍເພິ່ນກໍຫຼາຍ ແບ້ອີກ ແບ້ກໍມີ ແບ້ກໍມີ ມີໜອງປາ ງົວກໍຢູ່ທາງນັ້ນ ທາງນັ້ນແມ່ນໂຕເຖິກເນາະ. ກົກມ່ວງນີ້ຫຼາຍເລີຍ ກົກມ່ວງຫຼາຍເລີຍ ກົກມ່ວງນີ້. ໂອ້ ທົ່ງນາເພິ່ນແມ່ນເພິ່ນເຮັດຫຼາຍ ຫຼາຍເຕີບ ແຕ່ວ່າປີນີ້ແມ່ນຄືຊິບໍ່ທັນລະ ເພາະວ່າເພິ່ນບໍ່ມີຄົນໄຖໃຫ້ເນາະ ມີຄົນໄຖໃຫ້ ກໍເລີຍມື້ນີ້ຊ່າງຊາຍໄດ້ມາ ນີ້ເຮົາກໍລອງໄຖກັນຈົນມຸ່ນເບິດເນາະ ໄຖຈົນມຸ່ນເບິດ. ໂອ້ ງົວຢູ່ໄກເນາະ ເປັນທົ່ງນາເພິ່ນ ດິນເພິ່ນນີ້ ຢູ່ນີ້ເປັນ 7 ເຮັກຕາເນາະ 7 ເຮັກຕາ. ນັ້ນເປັນບ່ອນເຂົາເອີ້ນຄອກງົວ ເພິ່ນເອີ້ນເປັນຄອກງົວ. ປະມານນີ້ ມື້ນີ້ມາເປັນຢູ່ເມືອງສັງທອງເນາະ ໂຕນີ້ ເມືອງສັງທອງ ບ້ານປາກຕ້ອນ ປາກຕ້ອນ ເມືອງສັງທອງ. ຖືວ່າອັນຊີວິດໄວກະສຽນຂອງຂ້າລາຊະການເນາະ ສ່ວນຫຼາຍກໍຊິມັກຊື້ດິນເນາະ ຊື້ດິນແລ້ວກໍເຮັດສວນ ເພາະວ່າມັນເປັນ ເຂົາເອີ້ນວ່າຈັ່ງໃດລະ ເອີ້ນວ່າເປັນຄວາມສຸກຂອງບັ້ນປາຍເນາະ ຄວາມສຸກບັ້ນປາຍຂອງຊີວິດ. ຊ່າງຊາຍກໍມີຄວາມຝັນແນວນັ້ນຄືກັນວ່າຢາກ ຄັນມື້ໃດມື້ໜຶ່ງເນາະ ເຮົາເລີ່ມອາຍຸຫຼາຍແລ້ວ ເຮົາບໍ່ມີແຮງເຮັດແລ້ວ ບໍ່ມີແຮງເຮັດອັນແນວທີ່ມັນໜັກແລ້ວ ເຮົາກໍຢາກມີດິນມີດອນໄວ້ເຮັດ ໄວ້ ຊິວ່າຈັ່ງໃດ ສ້າງສາ ພໍແບບ ພໍໃຫ້ເຮົາບໍ່ໄດ້ຢູ່ລ້ານະ ພໍໃຫ້ເຮົາບໍ່ໄດ້ຢູ່ລ້າ ໃຫ້ເຮົາໄດ້ມີວຽກເຮັດ ແລະມັນກະຄືຊິເປັນຄວາມສຸກເລັກໆນ້ອຍໆໃນຊີວິດບັ້ນປາຍເນາະ. ຊິປະມານນີ້. ຈັ່ງໃດກໍຝາກພີ່ນ້ອງເຮົາກົດໄລກົດແຊ ກົດຕິດຕາມໃຫ້ຊ່າງຊາຍນີ້ເດີ. ຂອບໃຈພີ່ນ້ອງເຮົາຫຼາຍໆ.